12 ເສົາ. ໃຫຍ່ກວ່ານີ້. ອັນນີ້ມີກໍເກົ້າເສົາ. ເຮືອນນະ ຖືວ່າໂຊກໃຫຍ່ເຕີບເນາະ. ໂອ້ ເຮືອນເຮົາຫຼາຍເສົາໄດ໋. ເຮືອນຕັ້ງແຕ່ນີ້ ຫຼາຍເສົາ. ຫົກ ແລ້ວເທົ່າໃດຮະ? ຊິໄປນັບຫຍັງ ນັບເສົາຮົ້ວກໍພໍແລ້ວ. ເສົາຮົ້ວກໍ 19 ແລ້ວ. ເອີ ໄດ້ເບິດຄູ່ຄົນອີ່ຫຼີເນາະ ຖືວ່າໄດ້ ຖ້າທຽງໄດ້ແລ້ວນີ້ກໍຖືວ່າໂອເຄແລ້ວ ອັນນັ້ນ. ທຳອິດວ່າ ຈັກໜ້ອຍຍັງ ແຕ່ທຳອິດ ຈັກໜ້ອຍມີຄົນເອີ້ນໃສ່ອີກນະ. ທຳອິດເຮົາອັນນັ້ນເດ້. ເຈົ້າກໍຄິດວ່າຊິມີຄົນເອີ້ນໃສ່ຢູ່ບໍ່? ມີ. ຮ້ອຍເລີຍບໍ່? ຮ້ອຍສ່ວນພັນເລີຍ. ບ້ານນະ. ເພາະວ່າຢູ່ນອກພຸ້ນແຫຼະ ພຸ້ນເນາະ ນອກຮົ້ວພຸ້ນນະ. ພັນຕີມີຈັກອັນເນາະ ນ້ອງລິງ? ລຸງຫຍັງເຈົ້າຊື່ນະ? ຂໍອະນຸຍາດຖາມ ລຸງຫຍັງເກາະ? ລຸງເຮືອງ. ລຸງເນືອງ. ເຮືອງ. ຮະ? ເຮືອງ. ລຸງເຮືອງ. ໂດຍ. ໂອ້ ຂ້ອຍຊິເອີ້ນລຸງເຮືອງ ອ້າຍເຮືອງເດີ ອ້າຍເຮືອງ ພີ່ນ້ອງເອີຍ ອ້າຍສາວເທືອງ ກໍຄືວ່າຊື່ໂຄ້ງກັນຫັ້ນແຫຼະເນາະ. ເອົ້າ ໂຕນີ້ພັດອັນຫັກແລ້ວບາດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ເອົາ ບາດນີ້ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນ ເຮົາກໍໄດ້ແຈ້ງຂ່າວດີທາງເອື້ອຍເທືອງເປັນທີ່ຮຽບຮ້ອຍແລ້ວເນາະ. ສາວເທືອງລາວກໍ ໂອ້ ຍອມຮັບວ່າລາວດີໃຈພີ່ນ້ອງເອີຍ ບໍ່ວ່າຊິເປັນໃຜດີໃຈເບິດ ຖ້າໄດ້ຮັບຂ່າວດີປານນີ້ເນາະ. ທາງເຮົາເອງ ຂະໜາດຜູ້ແຄ່ມາເປັນສະພານບຸນນີ້ ກໍຍັງຮູ້ສຶກດີໃຈຈົນໝາກນາວແຕກ. ລາວຜູ້ໄດ້ຮັບບຸນແທ້ໆ ລາວຊິອົດໄດ້ບໍ່ລະ? ນ້ຳຕາລາວອອກພຸ້ນແຫຼະພີ່ນ້ອງເອີຍ. ເຮົາດີໃຈນຳພີ່ນ້ອງເອີຍ. ມີແຕ່ວ່າບັດນີ້ລະ ເຮົາລະຊິຊ່ອຍກັນມ້າງກັບອ້າຍລາວນີ້ ແລ້ວກໍລູກລາວນີ້ມ້າງອັນນີ້ ແຕ່ວ່າເຮົາຊິຖ່າຍຄລິບກ່ອນ ຈັກຄລິບຈັກໃດຈັ່ງຊິມ້າງຊ່ອຍກັນພີ່ນ້ອງເອີຍ. ໃຫ້ເພິ່ນອະນາໄມເຄື່ອງອີ່ຫຍັງອອກເບິດກ່ອນເນາະ. ສາທຸ ຜູ້ຫຼັກຜູ້ໃຫຍ່ເພິ່ນກໍຖືວ່າຂໍໃຫ້ເພິ່ນໄດ້ບຸນຫຼາຍໆ. ເກັບອະນາໄມອອກເດີ ຈັກໜ້ອຍຂ້ອຍຊິມາມ້າງເດີ. ໂດຍ ໂດຍ ໂດຍ. ຊິມ້າງ ມ້າງແລ້ວຍ້າຍໄປພຸ້ນພີ່ນ້ອງເອີຍ. ເພາະວ່າເປັນຫຍັງຈັ່ງວ່າມ້າງ ເຮົາເຄຍພື້ນທີ່ ເພື່ອໃຫ້ເດີ່ນກວ້າງ ແລ້ວຊິເອົາເສົາມາລົງ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ເຮົາກໍບໍ່ວ່າຊິເອົາມາລົງແລ້ວຊິເຮັດແລ້ວໂລດໄດ໋ພີ່ນ້ອງເອີຍ. ເຮົາຊິທະຍອຍຊື້ເຄື່ອງມາ ມື້ລະໜ້ອຍ ມື້ລະໜ້ອຍ ຈົນພໍແລ້ວຈັ່ງພາກັນເຮັດບາດນີ້. ກໍຖືວ່າດີໃຈນຳເນາະ ຫຼືວ່າຟັງເບິ່ງຫັ້ນລະ ວ່າແລ້ວກໍໄດ້ ເທື່ອມາເຮັດຂຶ້ນໂລດກໍເປັນ ມັນເທື່ອບໍ່ມີບ່ອນວາງເດ້. ນີ້ກໍຖ້າເບິ່ງນຳກັນ ຍັງລໍຄຳສັ່ງຈາກຜູ້ໃຫຍ່ເພິ່ນ. ໄປພີ່ນ້ອງເອີຍ ໄປສຳພາດເບິ່ງທາງນ້ອງກະລອກເຮົາກັນ ນ້ອງກະລອກກະແຕກັບນ້ອງບອຍພີ່ນ້ອງເອີຍ. ຄືວ່າເຫັນເພິ່ນໄຫ້ກອດກັນຢູ່ໃນຮູບ. ຈະເຮັດຫຍັງໃສ່ເຮົານະ? ສະບາຍດີ. ສະບາຍດີ. ຈະເຮັດຫຍັງໃສ່ເຮົານະ? ເຮັດຫຍັງໃນໃສ? ເຮັດຫຍັງໃສ່ເຮົານະ? ເຮັດຫຍັງ? ຈະເຮັດຫຍັງ? ມາຢາມເບິ່ງນີ້ແລ້ວ ພາກັນເຮັດຫຍັງ ກິນເຂົ້າກິນນ້ຳແລ້ວບໍ່? ລືມມາເຂົ້າຄືນ. ລືມມາເຂົ້າອີກແລ້ວ. ໂຕ ຊ່າງວ່າແທ້ບາດນີ້. ຫາກັນໜຶ້ງເຂົ້າບໍ່ນີ້? ແມ່ນ. ໃຄຢູ່ ບໍ່ມີເດັກນ້ອຍ ບໍ່ມີຜູ້ໃຫ້ຢາກດອກບັດນີ້ ຢູ່ກັນສອງຄົນນະເນາະ. ແມ່ນ. ໄປທາງໃດນ້ອງບອຍ? ເກືອປາ. ໂອ້ ເກືອປາກໍບໍ່ເອີ້ນກັນຈັກດີ້ ວ່າຊິໄປເບິ່ງນຳກໍໄດ້. ອ້າວ ເຫັນເຈົ້າແຈ້ງຂ່າວດີຢູ່ເນາະ ໃຜຊິເອີ້ນຄັດ ຈັ່ງວ່າ. ໄດ້ຍິນແລ້ວບໍ່ດຽວນີ້? ບໍ່ແລ້ວ ໄດ້ຍິນເວົ້າອັນນັ້ນວ່າຊິບໍ່ວຽງວ່າຊື່ໆ. ຂ່າວດີ ເຈົ້າຮູ້ບໍ່ວ່າຂ່າວເລື່ອງໃດລາວໄດ້ຮັບນະ? ຈັກແລ້ວນ້ອງເອີຍ ຮູ້ບໍ່ເຮີ້ຍເຈົ້າ? ຮະ ຍັງບໍ່ຮູ້ບໍ່? ສະບາຍດີເດີບອສ. ໂດຍ ສະບາຍດີນ້ອງ. ເປັນໃດ ຝັນເລກເດັດແລ້ວບໍ່? ບໍ່. ມາເລົ່າກັນໄດ້ບາດນີ້. ມັນຍັງບໍ່ຝັນ. ເທື່ອຂ້ອຍກໍໄດ້ເງິນພໍໄດ້ເຕີມນ້ຳມັນກໍມີໄດ໋. ເລກກໍເນາະ ອອກກະໂຕ ປ້າຍລົດເບົາຕຽງ. ໂອ້ຍ ເມື່ອຍ ປ້າຍລົດອັນ 17 88 88 ພໍ່ຂ້ອຍນີ້ແຫຼະ ລົດດຳທີ່ວ່າຈູດຕອນນັ້ນເດ້. ປ້າຍລົດເບົາຕຽງກໍແບບນັ້ນແຫຼະ. ເມື່ອຍຫັ້ນເດ້ເຮົາວ່າ ບັດຕອນຊື້ບໍ່ອອກ. ກໍຊິໄດ້ລົດເນາະ. ເອົາ ເອົາອີກແລ້ວ ເສຍດາຍລົດຈູດນະ. ໂອ້ຍ ດຣາມາຫຼາຍບໍ່ຫຼາຍຕອນນະ. ເບົາ ນ້ອງເຈົ້າເຈີໜັກເນາະ. ດຣາມາຫຍັງ? ອ້າວ ວ່າຈູດລົດແລ້ວເນາະ. ເອົາ ຊ່ວງພໍ່ລາວເສຍ ຊ່ວງເຮົາຢູ່ບ້ານເດ້ເຮີ້ຍ ວ່າຈູດລົດ ວ່າສັງກໍລວຍແທ້ອີ່ຫຍັງ. ຫຼາຍສິ່ງຫຼາຍແນວນະ ເຂົາເວົ້າໃສ່ລາວ. ກໍເສຍດາຍເນາະ. ອັນນີ້ກໍຍັງຊິດຣາມານຳອີກບາດນີ້. ໂອ້ ລົດລາວຊື້ເອງເລີຍບໍ່ ຫຼືວ່າໃດ? ແມ່ນແລ້ວ. ຊື້ເອງ. ຖ້າຢູ່ບ້ານນີ້ເຄນເຂົ້າວັດໄດ້ປະມານ 3 ມື້. ເຂົາດຣາມາແບບເປັນຫຍັງຄືບໍ່ເຄນເຂົ້າວັດຈັ່ງຊັ້ນຈັ່ງຊີ້ ແຫຼະ. ເຄນແລ້ວເຂົ້າວັດກໍໄດ້. ຫາກຍັງບໍ່ສະໃຈ ຍັງບໍ່ຖືກໃຈ. ເຄນແລ້ວເຮົາເອົາຄືນມາຈູດໃຫ້ບາດນີ້. ອັນນີ້ຕອນຫາຍໃຈເລີຍ. ຢ່າບໍ່ເວົ້າເຖິງດຣາມາຊິກັບມາອີກນະ. ກັບມາອີກ. ກໍຄືໄອ້ເທືອງນະ ລາວໄດ້ຮັບຂ່າວດີ ກໍຖືວ່າແບບໄທເຈົ້ານີ້ລະ ໄທເຈົ້າພັດໄດ້ກ່ອນແລ້ວ. ກໍດີໃຈນຳເລີຍເນາະ ເຮົາກໍບໍ່ໄດ້ ລາວຊິໄດ້ເຮືອນ ຫຼັງໃຫຍ່ຫຼັງໂຕວ່າ ໄດ້ຍິນຂ່າວໆວ່າ. ກໍທຳມະດາ ໃຫຍ່ກໍໄດ້ 12 ເສົາບໍ່? 12. ມັນກໍສ່ຳນີ້ແຫຼະ. ອັນນີ້ຈັກເສົາຊະ? ເກົ້າ. ໂອ້ ກໍໃຫຍ່ກວ່າແລ້ວ. ບໍ່ ຄວາມໝາຍວ່າ ຄວາມໝາຍວ່າກໍກະເທີບອອກມາ ມັນກໍຊິໃຫຍ່ກວ່ານີ້ໜ້ອຍໜຶ່ງ. ເຮືອນເຈົ້າຈັກເສົາຊະເຮີ້ຍ? ບໍ່ເຕະ ເຮືອນບ້ານໃດ 20 ເສົາບັດນີ້. ເອົາແລ້ວ. ສຽງຫຍັງ? ໜູຊູນ. ໜູຍັງໂຕໃຫຍ່. ມື້ໃດເພິ່ນຊິມາດຳເນີນການເຮັດໃສ່ທາງນີ້? ກະຍັງບໍ່ຮູ້. ຍັງບໍ່ຮູ້ນຳບ່າວແອນເນາະ. ແມ່ນ ບ່າວແອນຍັງບໍ່ທັນເຂົ້າມາບໍ່ບັດນີ້? ຍັງນະ. ຈະໄປຕຳຫຍັງເຮືອນເຮົານະ. ອັນນັ້ນນ້ອງແຕ. ຮະ? ອີຫຍັງ? ຊິເລົ່າໃຫ້ຟັງ. ອັນນັ້ນແຫຼະເປັນຕາຢ້ານແທ້ເຮົານີ້. ເລົ່າຫຍັງ ເລົ່າຫຍັງ? ຢ່າແຫຼະ ບໍ່ເລົ່າດີກວ່າ. ຮະ? ບໍ່ເລົ່າດອກ. ເອົາ ເລົ່າ ຮີບໜຶ່ງເຂົ້າ ຮີບໜຶ່ງເຂົ້າ. ຢ່າພ້າວ ໄຟຍັງບໍ່ຕິດ. ເລົ່າກ່ອນ. ຂ້ອຍເຫັນເຈົ້າໄຫ້. ບໍ່ບົດນະ ບໍ່ແມ່ນ. ກັບນ້ອງບອຍກໍໄຫ້ຈົນຕາຕູບ. ແມ່ນອີ່ຫຼີບໍ່? ບໍ່ເຊື່ອຂ້ອຍຊິເອົາຮູບໃຫ້ເບິ່ງ. ບໍ່ບົດເຮັດກະບາບເຮົາໂພດ. ນີ້ລະພີ່ນ້ອງເອີຍ ນ້ອງແຕລາວກໍໜຶ້ງເຂົ້າ ໃຫ້ລາວໜຶ້ງເຂົ້າກັນ ມາສຳພາດຜົວລາວ. ເອົາໄມນີ້ ວ່າຫັ້ນແລ້ວ ເວົ້ານຳກັນ ເພິ່ນຢາກໄດ້ຍິນ ເທື່ອຢາກເອີ້ນເວົ້າໄດ້ຊັ້ນນະ. ເຈົ້ານະເຮັດກະບາບເຮົາໂພດ ເນາະນ້ອງບອຍ. ແມ່ນແລ້ວ. ເປັນຈັ່ງໃດນ້ອງບອຍ ທາງອັນພໍ່ແມ່ຄູ່ມື້ນີ້ ໂທຫຼິ້ນນຳຢູ່ບໍ່? ເພິ່ນບໍ່ໄດ້ອັນ ຢາກໃຫ້ເມືອດຳນາຊ່ອຍບໍ່? ຢາກຢູ່. ຮະ? ໂຕເພິ່ນບໍ່? ເອົາ ຄັນສົມມຸດເພິ່ນໃຫ້ເມືອດຳນານີ້ ຄັນນ້ອງແຕດຳໄດ້ກໍພາກັນເມືອດຳ ຈັກທິດຈັກໃດ ດຳຊ່ອຍເພິ່ນແລ້ວກໍມາຄືເກົ່າແຫຼະເນາະ ຫຼືວ່າຈັ່ງໃດ? ໂຕ ເຈົ້າຕ້ອງຖາມແບບນີ້ ບໍ່ຢາກເມືອບ້ານບໍ່ວັນນີ້? ບໍ່ແລ້ວ ຄັນບໍ່ວ່າໃຜບໍ່ຕີໄດ້ນີ້ກໍໄດ້. ທຳອິດເຈົ້າຕ້ອງຖາມວ່າ ເຈົ້າບໍ່ຢາກເມືອບ້ານບໍ່? ຖາມແບບນີ້. ໃຫ້ຖາມແບບນັ້ນບໍ່? ເອີ ເປັນໃດຄືໃຫ້ຖາມແບບນັ້ນ? ເອີ ຖາມເບິ່ງ. ຮະ? ຫາເຮົານະຮູ້ແລ້ວເຮົານະ. ບໍ່ແລ້ວ ຄັນສົມມຸດວ່າ ບ້ານໃຜບ້ານມັນ ພໍ່ແມ່ເມືອດຳນາຊ່ອຍ ມັນກໍໄດ້ເມືອແລ້ວ ຍາມວຽກເນາະ. ເຮົາຢູ່ພີ້ເຮົາກໍບໍ່ໄດ້ເຮັດຫຍັງຢູ່ແລ້ວຫັ້ນນະ. ເມືອດຳແລ້ວເຮົາກໍມາ ເຮົາກໍບໍ່ໄດ້ປະທາງນີ້ເດ້. ຕັ້ງແຕ່ນີ້ກໍເຮັດຢູ່ເຮັດກິນກໍໄດ້ ດຳບໍ່ໄດ້ກໍສົມມຸດເມືອກໍໄດ້ເນາະນ້ອງບອຍ. ຫຼືບໍ່ໄດ້ຢາກເມືອຈັກດີ້ບໍ່ເດນີ້? ຂຶ້ນຮອດປ່າທາງນີ້ແລ້ວເນີ ຄັນເມືອນີ້ຂ້ອຍມາລັກເອົາເບິດ ບໍ່ເຫຼືອຈັກໂຕ. ແມ່ນເຮົາເມືອອີ່ຫຼີນີ້ ປາເຮົາໄປຈັກໂຕ ບ່າວບົດແທ້ໆ. ບໍ່ດອກ ຄັນວ່າບໍ່ມີວຽກຫຍັງກໍບໍ່ເມືອ ໃຜຊິເມືອ ເຮືອນຊານກໍມີ ຄືອັນນີ້ແຫຼະ. ກໍເມືອຫັ້ນແລ້ວ ເມືອ ເມືອ ບັດຮອດຍາມດຳພຸ້ນແລ້ວເນາະ. ແມ່ນ. ອັນນັ້ນ ອ້າຍບອກໃຫ້ຊື້ອັນແນວມາສີດກັນມອດນີ້ ຍັງບໍ່? ປ້າ ຂີ້ມອດບໍ່ນີ້ນະ? ຍັງບໍ່ມີງົບ ມັນບໍ່ມີເງິນ ບໍ່ໄດ້ເດ້ ຄັນບໍ່ສີດນີ້ ມັນກິນໄດ້ໄມ້ດິບນີ້ ມັນດິບແລ້ວມັນເລີ່ມຕາຍແລ້ວ ມັນອັນນັ້ນເນາະ ມັນຫຸ້ມມາກິນບັດນີ້ເນາະ. ຄັນສີດໃສ່ນີ້ຕາຍເບິດນີ້ ມັນບໍ່ມາໃກ້. ມັນເປັນໄມ້ດິບນະ ມັນສອງຕົ້ນນະ ຂ້ອຍມານະ ໄປຫາລຳນີ້ກັບລຳນີ້ ລຳນີ້ກໍກິນບໍ່? ຄືບໍ່ເຫັນ ລຳນັ້ນໜັກກວ່າໝູ່. ເພິ່ນມາເຮັດນະ ເອີ ມັນມີໄມ້ດິບເດ້ ແຕ່ວ່າຄັນໄມ້ດິບ ມັນເປັນໄມ້ຈິກນີ້ຈະຍາກຊິກິນ ແຕ່ວ່າໄມ້ຮັງນີ້ມັນກິນ. ເຮັດຫຍັງອັນນະ? ສູບຊາບໍ່? ຮະ? ກິນນ້ຳກັບເຮົາສູບຊາມັນ. ເອີ ເວົ້າຕົງໆ ຄືລະບາດນະ ມາເລີຍເນາະ. ຮະ ບັດເຮົາເວົ້າຕົງກໍວ່າຄື. ເອີ ຄືລະໜ້າຕານີ້ ໂອ້ຍ FC ເບິ່ງກໍຊິບໍ່ຕິປານໃດລະ. ອັນນີ້ປ່ອຍໃຫ້ເພິ່ນຕິ ແກະຖິ້ມນະ ເສື້ອເຈົ້າຈົນບໍ່ຄືອີ່ຫຼີ ບໍ່ ບໍ່. ໂອ້ຍ ອ້າຍຊິນຸ່ງມາເຮັດວຽກໄດ້ເສື້ອນີ້. ເຮັດຫຍັງມື້ນີ້? ຊິມາມ້າງເຮືອນຄົວອ້າຍເທືອງຫັ້ນແຫຼ້ວ. ບໍ່ ຫາຍລະບໍ່? ຊັ້ນອ້າຍກໍບໍ່ອັນ ນຸ່ງເສື້ອແຂນຍາວ ນຸ່ງເສື້ອທຳງານມາ. ເບິ່ງ ຊິເອີ້ນໃສ່ເອື້ອຍເທືອງນີ້ ເອື້ອຍເທືອງ ບ່າວບອດຮ້າຍຈະບໍ່ ລາວວ່າຊິໄປມ້າງເຮືອນຄົວເຈົ້າ. ຮະ ຮ້າຍແຫຼະ ເອີ ຊິມ້າງເຮືອນຄົວ. 12 ເສົາ ໃຫຍ່ກວ່ານີ້. ອັນນີ້ມີກໍເກົ້າເສົາ ເຮືອນນະ ຖືວ່າໂຊກໃຫຍ່ເຕີບເນາະ. ໂອ້ ເຮືອນເຮົາຫຼາຍເສົາໄດ໋. ເຮືອນຕັ້ງແຕ່ນີ້ ຫຼາຍເສົາ ຫົກ ແລ້ວເທົ່າໃດຮະ? ຊິໄປນັບຫຍັງ ນັບເສົາຫົວກໍພໍແລ້ວ. ເສົາຫົວກໍ 19 ແລ້ວ. ເອີ ໄດ້ເບິດທຸກຄົນອີ່ຫຼີເນາະ ຖືວ່າໄດ້ ຖ້າເທືອງໄດ້ແລ້ວນີ້ກໍຖືວ່າໂອເຄແລ້ວ ອັນນັ້ນ. ທຳອິດວ່າ ເອີ ຈັກໜ້ອຍຍັງ ກະທຳອິດ ຈັກໜ້ອຍມີຄົນເອີ້ນໃສ່ອີກນະ. ທຳອິດເຮົາອັນນັ້ນເດ້. ເຈົ້າກໍຄິດວ່າຊິມີຄົນເອີ້ນໃສ່ຢູ່ບໍ່? ມີ. ຮ້ອຍເລີຍບໍ່? ຮ້ອຍສ່ວນພັນເລີຍ. ເອົາເດ້ ຊິວ່າອີກ. ທຳອິດນະ ເຮົາຄິດວ່າ ເອີ ມີກະເຮົານີ້ບໍ່ວ່າໄດ້ເຮືອນນີ້ ແຕ່ເຂົາກໍເວົ້າໃສ່ເຮົາແຫຼະ ເຮົາຄິດຫັ້ນນະ ແລ້ວບັດ ເອີ ໄດ້ຍິນ ເອີ ແມ່ເຖົ້າແກ້ວກໍໄດ້ ເອີ ໜຸ່ມໂອຍກໍໄດ້ ບັດເອື້ອຍເທືອງກໍໄດ້ ໂອ້ຍ ສະບາຍໃຈບັດນີ້. ດີໃຈນຳນະບໍ່? ໂອ້ ກໍແມ່ນແຫຼະ. ຫາກມັນຍັງຊິມີຢູ່ຄົນເອີ້ນໃສ່ເດີ. ບໍ່ວ່າເນາະ ເຈົ້າຊິຮູ້ຈັກປານນັ້ນ. ມີ ເຊື່ອເຮົານີ້. ເຮົາເດ້ ເຮົາເດ້. ຂ້ອຍນີ້ແຫຼະຊິເອີ້ນໃສ່. ແມ່ນບໍ່? ອ້າວ ຂ້ອຍເດ້ ຂ້ອຍເດ້ ຫັ້ນແຫຼະ. ເອີ ດຽວຈະໄປສຳພາດເຈົ້າເດີ. ເບິ່ງເຂົາ ເບິດເທົ່າໃດ? ເບິດງົບ ແລ້ວເບິດເລີຍ. ເຮັດເຮືອນນີ້ ແມ່ນ ຫຼັງນີ້ ກະບໍ່ຫຼາຍປານໃດ ຄັນອັນບວກຄ່າກິນຄ່າຢູ່ພ້ອມ. ບໍ່ນະ ບ່າວບອດ ເອົາແຕ່ຄ່າເຮັດເຮືອນຫັ້ນນະ ບ່າວບອດ. ຈັກແລ້ວ ລວມກັບວ່າຈ້າງເຮືອນ ຫຼືແບບ ເພາະວ່າຄ່າເຮັດເຮືອນນີ້ ເຮົາບັດລວມກັນກັບແຕ່ລະມື້ ຈົດໆໆ ລວມກັນກັບຊື້ກິນມາແຕ່ລະມື້ຫັ້ນນະ. ອໍ ບັດຄ່າຊ່າງເດ້ຊະ? ຄ່າຊ່າງນະ ຜູ້ລະ 5 ລ້ານ ສາມຄົນ ແລະເພິ່ນໃຫ້ໂບນັດກໍເປັນຜູ້ລະ 7 ລ້ານນະ ຜູ້ລະ 7 ລ້ານຫັ້ນແຫຼະ. ຊ່າງຮະ ສາມຄົນກໍ ສາມເຈັດ 21 ນະ. ໃຫ້ເຮົາເດົາບໍ່ ເຮັດເຮືອນນີ້ຊິເອົາຊ່າງໃດ? ຊິເອົາຊ່າງໃດຊະ? ໃຫ້ເຮົາເດົາອະ. ຊ່າງວຽງນີ້ ຊ່າງຕໍ່ນີ້ ຊ່າງຄຳດີບໍ່? ເຮົາເດົາຫັ້ນໄດ໋. ເອີ ກໍຊິເອົາຜູ້ເກົ່າຫັ້ນແຫຼ້ວ. ເອົາແລ້ວ ນ້ອງມາຫາແມ່ເຖົ້າແກ້ວອີກແລ້ວ. ໂອ້ຍ ຊິໄດ້ເປັນອັນນັ້ນກັນອີ່ຫຼີບໍ່ຈັກ. ເປັນໃຜ? ຮະ? ໃຜມາຫາແມ່ເຖົ້າແກ້ວ? ລຸງຄຳດີ. ເອີ ເພິ່ນດອກ ເພິ່ນເຖົ້າແລ້ວ ບໍ່ໃຫ້ເອົາກັນດອກ ຄັນເພິ່ນບໍ່ມັກ. ອ້າວ ກໍແມ່ນວ່າ ເອີ ແມ່ນມັກເດ້ ເຈົ້າຊິຫ້າມໄດ້ບໍ່ບັດນີ້? ເອົາ ໂອ້ ຄັນມັກໃຜຊິຫ້າມເນາະນ້ອງບອຍ. ເດ້ນ້ອງບອຍບໍ່ຊິຫ້າມ. ຄວາມຮັກຂອງເຂົາ ແຮງບໍ່ຫ້າມແລ້ວນະ. ແມ່ນ. ເອົາ ມີແຕ່ວ່າ ອ້າຍຊິຂໍໄມຄືນນະ ອ້າຍຊິໄປມ້າງນັ້ນກ່ອນບາດນີ້ ບັດກາງວຽງກາງເວັນຊິເຂົ້າມາຫຼິ້ນນຳໃໝ່. ຄຸມື້ນີ້ເນາະ ບໍ່ຢາກຂີ່ລົດຕົວເອງມາເນາະ ຄຸມື້ນີ້ເນາະ. ໃຜ? ອ້າຍບໍ່? ເອີ ບໍ່ແລ້ວ ມີຜູ້ໜຶ່ງຂີ່ມາແລ້ວຂີ່ນຳເນາະນ້ອງບອຍ. ເອົາ ກໍປ່ຽນກັນຕິມື້ນີ້. ມື້ນີ້ເຈົ້າຂີ່ລົດລາວ ມື້ອື່ນເຈົ້າຂີ່ລົດເຈົ້າມາ. ບໍ່ແລ້ວ ໃຜເອົາມາກໍຂີ່ນຳຜູ້ນັ້ນລະ. ແມ່ນບໍ່? ເອົາ ໂອເຄເນາະ ສະບາຍດີ ໄປມ້າງເຮືອນກ່ອນ. ໂອ້ຍ ມ້າງເຮືອນຄົວ. ວ່າມັນຈົບຈັ່ງຊີ້ແຫຼະ. ຫາກໝວກຂ້ອຍບໍ່ຈ່ອຍຖືມື້ນັ້ນລະ ຈັກໄປທາງໃດ. ມື້ນັ້ນຜົວເຮົາເກັບໄວ້ໃຫ້ ແລ້ວບໍ່ຈ່ອຍຖືບໍ່? ແລ້ວບໍ່ຈ່ອຍຖື ແລ້ວຈັກໄປ ລາວຖືເມືອເຮືອນລາວເລີຍ. ດຽວລາວໂທຫາລາວກ່ອນ. ມາ ມາ ຂ້ອຍໂທລາວມາຊ່ອຍວຽກຢູ່. ເອົາ ພີ່ນ້ອງເອີຍ ກໍຖືວ່າໂອເຄ ຄືຊິມີຄວາມສຸກລະບາດໃນໝູ່ບ້ານນີ້ ແຕ່ລະຄົນຕ່າງຄົນຕ່າງໄດ້ ໃຜໄປກໍມີແນວເວົ້າກັນ ມີແນວລົມກັນ. ຖ້າມັນເກີດວ່າມີຜູ້ໃດຜູ້ໜຶ່ງໄດ້ ຜູ້ໜຶ່ງບໍ່ໄດ້ນີ້ ມັນຊິລົມກັນແບບບໍ່ມ່ວນປານໃດ. ອັນນີ້ໄດ້ເບິດຄູ່ຄົນເນາະ. ມາເດ້ ລູກລາວກໍໃຫຍ່ເບິດລະ ມ້າງໄດ້ລະ ເຮົາກໍຖືວ່າຈັບຊ່ອຍເລັກໆນ້ອຍໆ ແລ້ວກໍເຮັດເຮືອນຄົວໃຫ້ລາວ. ສະບາຍດີນ້ອງລິງ. ດີໃຈບໍ່ໄດ້ຂ່າວນະ? ດີໃຈ. ເຮີ້ຍ ເອົາ ເຮັດວຽກ ເຮັດວຽກ. ເອົ້າ ໄປຖ່າຍຄລິບໜ້ອຍດຽວມາ ບັດນີ້ມ້າງເບິດແລ້ວບໍ່ດຽວນີ້? ແມ່ນ ບໍ່ນິ່ງອີ່ຫຼີ ສອງອ້າຍນ້ອງອັນນີ້ ຕັ້ງຂະຫຍັນແຮງ. ລະວັງມັນທັບກັນເດີ. ເຮົາຈົນເຂົ້າໃກ້ບໍ່ໄດ້ບາດນີ້. ເພາະວ່າຢູ່ນອກພຸ້ນແຫຼະ ພຸ້ນເນາະ ນອກຮົ້ວພຸ້ນເນາະ. ພັນຕີມີຈັກອັນເນາະ? ນ້ອງລິງ ລຸງຫຍັງເຈົ້າຊື່ນະ? ຂໍອະນຸຍາດຖາມ ລຸງຫຍັງເກາະ? ລຸງເຮືອງ. ລຸງເນືອງ. ເຮືອງ. ຮະ? ເຮືອງ. ລຸງເຮືອງ. ໂດຍ. ໂອ້ ຂ້ອຍຊິເອີ້ນລຸງເຮືອງ ອ້າຍເຮືອງເດີ. ອ້າຍເຮືອງ ພີ່ນ້ອງເອີຍ ອ້າຍສາວເທືອງ ກໍຄືວ່າຊື່ໂຄ້ງກັນຫັ້ນແຫຼະເນາະ. ເອົ້າ ໂຕນີ້ພັດອັນຫັກແລ້ວບາດນີ້ ວ່າຊິຊ່ອຍກັນ ມັນກໍນານແລ້ວ ແລ້ວອັນນີ້ ປະມານຈັກແຜ່ນ ລໍແທກເບິ່ງດູນີ້ ແທກໄປລະໂຕເຂົ້າມາ ມາແຕ່ຊິໂນລະຊື້ເຂົ້າມາເດີ ໃຫ້ມັນແລ້ວບາດນີ້ ນະ ເອົາຊ້ຳນະ ມັນມີແລ້ວແຜ່ນໜຶ່ງນີ້. ເຮີ້ຍ ມັນ ສັ້ນໂພດບໍ່? ຄັນສັ້ນໂພດລະຢ່າ ເອົາຍາວກວ່າຫັ້ນ. ອີ່ຫຼີເນາະ. ແມ່ນ ຄ້ອນຕີກັບເຫຼັກຕັດເຮົາ. ໂອ້ຍ ດຽວເບົາລິເອົາມາດອກ ເອົາມາໃຫ້ໜ່ອຍເດີ. ແມ່ນ ມາເຮັດໃຫ້ມັນແລ້ວໄວໆນີ້. ເບົາລິຊິເອົາມາ ມີແຕ່ວ່າເຈົ້າມ້າງໂຕນີ້ແລ້ວກໍມາເອົາໂຕນີ້ນີ້ອອກນີ້ ບໍ່ບອດ. ຮະ? ເຈົ້າມ້າງນີ້ແລ້ວກໍເອົາໂຕນີ້ອອກ ກອງໄມ້ນີ້ບໍ່? ແມ່ນ ຂ້ອຍກໍຊິໄປ ຂ້ອຍຖ່າຍຄລິບນີ້ ຂ້ອຍກໍຊິໄປວຽກ ແລ້ວກໍຊິເອົາຄ້ອນຕີກັບນັ້ນມາເລີຍ. ເຈົ້າກໍລຸຍ ມາແລ້ວຊ່ຳໃດກໍເອົາຊ່ຳນັ້ນມື້ນີ້ເນາະ. ແມ່ນແລ້ວ. ເຈົ້າ ໂຕຊ່ອຍອ້າຍບໍ່ໄດ້ເມື່ອກີ້ ຍັງນ້ອຍເນາະ ອົດເອົາ. ເອົາ ພີ່ນ້ອງ ເຮົາຖ່າຍຄລິບນີ້ຈົບແລ້ວກໍຊິຊ່ອຍກັນ. ພີ່ນ້ອງ ເພິ່ນພາກັນດີໃຈ ບຸກບຸ້ມບຸ້ມບຸ້ມ ຖືກມ້າງແລ້ວເຮືອນບາດນີ້ ເຮັດແນວໃດບາດນີ້ ບໍ່ມີຮອດບ່ອນຢູ່. ໂອ້ ພີ່ນ້ອງ ທາງຊ່າງກໍໄດ້ ເພິ່ນຊິເຂົ້າຜາທາງນະ ນີ້ເດ້. ໃຫ້ຈຸນີ້ປິດຄລິບກ່ອນ ເຮົາຊິເວົ້າຫຍອກອີກເທື່ອໜຶ່ງ. ເຮີ້ຍ ເວົ້າຫຍອກຫຍັງ ເຫັນວ່າລາວບໍ່ມີຜົວກໍໄດ້ ຊ່າງຫາແຕ່ແນວເວົ້າ. ບໍ່ປິດຄລິບກໍໄດ້ເນາະ ຄຳເວົ້າຫຍອກເນາະ. ດີນະ ມັນຍັງ ຄຳເວົ້າຫຍອກນະ ເວົ້າໂລດ ມັນບໍ່ເປັນຫຍັງ. ຄຳເວົ້າບໍ່ດີນັ້ນ ບໍ່ປິດຄລິບເນາະ. ຄຳເວົ້າຫຍອກນະ ເວົ້າໂລດ ດຽວນີ້ນະ. ກໍເວົ້າຫຍອກແກບໍ່ດີ. ເອົາແລ້ວ ແກເວົ້າໄປນະ. ເຮົາມາກໍເຮົາໄດ້ຍິນ ເຮົາມາກໍໄດ້ຍິນ. ຂໍເບິ່ງເຈົ້າກິນນີ້ ແມ່ຄ້າ ຜູ້ຂັບລົດພຸ້ມພວງ ຢາກເບິ່ງຫຳຊຸມເຈົ້າ. ແມ່ຄ້າວ່າຂໍເບິ່ງຫຳແດ່ ຍັງບໍ່ພາກັນເປີດໃຫ້ເບິ່ງ. ເບິ່ງເດີ ຢູ່ວ່າຄລິບໃດ ຄັກແລ້ວ. ໂອ້ຍ ເບິ່ງ ເຮົາຊິເຮັດດ້າມໃສ່ຄ້ອນໂຕນີ້ຖ້າ ຄ້ອນຫັກພີ່ນ້ອງເອີຍ. ພໍແຕ່ເວົ້າແປັບດຽວເພິ່ນມ້າງຮ້າງກັນຢ່າງພີ່ນ້ອງເອີຍ. ນະ ອ້າຍຊ່ອຍຢູ່ແລ້ວ ອ້າຍນະ ອ້າຍຊິເຮັດ. ວາງ ວາງ. ເອົາແລ້ວແທ້ໂຕນີ້ ຄືເວົ້າແນວນັ້ນ. ເບິ່ງ ອ້າຍຊິໃຊ້ດ້າມໄມ້ນີ້ ເພາະວ່າມັນຫັກເດ້ນ້ອງກິ. ເບິ່ງ ຢ່າເຂົ້າມາກິ. ກະຊິໂຈມມາແລ້ວ ກະຊິໂຈມອັນນີ້ລະມາ. ບໍ່ແລ້ວກໍມ້າງຫັ້ນແຫຼະ ເວົ້າ ບໍ່ມ້າງປານຊິໂຈມໄດ້. ໜ້າຊິໄດ້ ມັນຊ່ຳຕຽງໜຶ່ງເນາະ. ເອົາແບບນີ້ ລຸງເນືອງ ຂຸດ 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 ລະຕອກໄມ້ໃສ່ລະຫາມມາເລີຍ ເປັນຫຍັງບໍ່ມ້າງ? ຮະ ເລິກບໍ່? ຄັນກະໄດ້ລະ ຂຸດ ຂຸດ ຂຸດໃຫຍ່ລະ ເຮົາຕີໄມ້ສີ່ແປດ ຕຶ້ມ ຕຶ້ມ ຕຶ້ມໃສ່ລະ ຫາມໄປຄືຕຽງນີ້. ບໍ່ໄດ້ ບໍ່ໄດ້ເນາະ. ເລິກ. ໂອ້ ເອົາ ເອົາ ເບິ່ງຊະ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງຊ່ຳນີ້ເດີ ພີ່ນ້ອງເດີເນາະ.